ໃນມື້ນີ້ ຫ້ອງວ່າການສູນກາງພັກໄດ້ຈັດກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສູນກາງພັກ. ພາຍໃຕ້ການເປັນປະທານຂອງສະຫາຍ ມີໄຊ ພົມເຂ ຮອງຫົວໜ້າຫ້ອງວ່າການສູນກາງພັກ, ປະທານສະຫະພັນກຳມະບານຫ້ອງວ່າການສູນກາງພັກ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ, ສະຫາຍ ຄຳຜາ ພິມມະສອນ ຮອງເລຂາຄະນະພັກ, ຮອງຫົວໜ້າຫ້ອງວ່າການສູນກາງພັກ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນ. ກອງປະຊຸມໃນຄັ້ງນີ້ໄດ້ຈັດຕັ້ງພິທີມອບທຸງໄຊແຂ່ງຂັນຫາບເປັນເຈົ້າ ແລະ ປະດັບຫຼຽນກາໃຫ້ສະຫະພັນກຳມະບານ ແລະ ກຳມະບານຮາກຖານ 11 ຮາກຖານ ທົ່ວຫ້ອງວ່າການສູນກາງພັກ. ພ້ອມນີ້ກໍໄດ້ມອບເງິນລາງວັນປະກວດເຄື່ອງໝາຍໂລໂກ້ຂອງຫ້ອງວ່າການສູນກາງພັກໃຫ້ 11 ກົມທີ່ເຂົ້າຮ່ວມການແຂ່ງຂັນ. ກອງປະຊຸມໄດ້ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສູນກາງພັກຊຸດໃໝ່ ເພື່ອເປັນແກນນຳໃນການນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງສະຫະພັນກຳມະບານ. ມີຜູ້ຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສູນກາງພັກທັງໝົດແມ່ນ 15 ສະຫາຍ, ໄດ້ປ່ອນບັດເລືອກເອົາ 13 ສະຫາຍ. ຈາກນັ້ນກອງປະຊຸມຄັ້ງປະຖົມມະລຶກກໍໄດ້ເປັນເອກະສັນເລືອກເອົາສະຫາຍ ສີທັດ ຈັນທະສຸກ ເປັນປະທານ, ສະຫາຍ ສົມໄພວັນ ແສງສຸລິຍະ ເປັນຮອງປະທານ ທັງເປັນຜູ້ປະຈຳການ, ສະຫາຍ ວິໄຊ ຄຳຕະກຸນ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍ ເລັກໄຊ ແກ້ວຍາສານ ເປັນຮອງປະທານ ທັງເປັນຄະນະປະຈຳ ແລະ ສະຫາຍ ນາງ ພວງເພັດ ໄຊຍະລາດ ເປັນຮອງປະທານ ທັງເປັນຄະນະປະຈຳ.